ສະບາຍດີທຸກຄົນ ສະບາຍດີ. ຍິນດີຕ້ອນຮັບທຸກຄົນເຂົ້າສູ່ການເທຣດເນາະທຸກຄົນເນາະ, ການເທຣດ binary option ເນາະ, ເທຣດໄລຍະສັ້ນ 1 ນາທີເນາະ, 30 ວິ ວິເຄາະ 30 ວິ ວ່າແມ່ນເຫັນຜົນເນາະ. ມາທຸກຄົນເນາະ, ມື້ນີ້ບຸນນີກໍເຂົ້າໃນຕອນເຊົ້າເນາະທຸກຄົນເນາະ, ປະມານ 9 ໂມງຫາ 10 ໂມງເນາະທຸກຄົນເນາະ. ດຽວຂໍເປີດກະດານເທຣດກ່ອນ, ຂໍເປີດຈໍກ່ອນ ໃຫ້ທຸກຄົນໄດ້ເຫັນ. ທຸກຄົນເນາະ, ມື້ນີ້ຈະໃສ່ ຈະເທຣດມື້ນີ້ເນາະ, ໃສ່ໃນງົບປະມານ 16 ຫຼຽນປາຍເນາະ, 16 ຫຼຽນປາຍ. ແລ້ວກໍໃນການທີ່ຈະວິເຄາະມື້ນີ້ ມື້ນີ້ໄດ້ໃຊ້ວອລູມເນາະທຸກຄົນເນາະ, ໃຊ້ວອລູມ ອິນດິເຄເຕີວອລູມມາວິເຄາະເນາະ. ຕົວນີ້ເນາະ ເປັນວອລູມນະ, ມັນຂຶ້ນສາມອັນເນາະ, ລົບຖິ້ມໄດ້. ຂຶ້ນອັນດຽວພໍເນາະ. ໃນງົບ 116 ຫຼຽນນີ້ເນາະ, ຈະເດີນໄມ້ໃນແລກໆເລີຍ ຈະໄປສອງ ພາດສອງໄປສີ່ ພາດສີ່ໄປແປດ ຫຼືວ່າເກົ້າ ພາດເກົ້າໄປ 18 ຫຼືວ່າ 19 ພາດ 19 ໄປ 39 ຫຼືວ່າ 38 ເນາະ, ແຕ່ວ່າງົບເຮົາຈະບໍ່ຮອດປະມານນັ້ນເນາະ. ຖ້າວ່າເຮົາພາດຫຼາຍນີ້ກໍໝົດເດ້. ສະນັ້ນເຮົາກໍຕ້ອງໃຈນິ່ງເນາະ. ແລ້ວຄລິບນີ້ເນາະ ບຸນນີບໍ່ໄດ້ຊັກຊວນຜູ້ໃດມາເລີຍເນາະ, ບໍ່ໄດ້ຊັກຊວນ ຫຼືວ່າຢາກໃຫ້ມາເທຣດເນາະ, ກໍຄືການລົງທຶນມີຄວາມສ່ຽງເນາະ. ກ່ອນທີ່ຈະເຂົ້າມາເທຣດ ຫຼືວ່າລົງທຶນແມ່ນສຶກສາກ່ອນເນາະ. ສະນັ້ນ ໃຫ້ທຸກຄົນສຶກສາກ່ອນໃຫ້ຫຼາຍທີ່ສຸດເນາະ, ໃຫ້ຫຼາຍເທົ່າທີ່ຈະຫຼາຍໄດ້ ແລ້ວຄ່ອຍມາປະຕິບັດຕົວຈິງເນາະ. ໂອເຄທຸກຄົນເນາະ, ຕອນນີ້ເຮົາກໍກຽມເລີຍເນາະ, ປັບເງິນ 2 ຫຼຽນ ປັບເງິນໄວ້ເນາະທຸກຄົນເນາະ, ປັບເງິນ 2 ຫຼຽນໄວ້ ປັບໄວ້ເນາະທຸກຄົນເນາະ. ເຮົາຊິມາເບິ່ງເນາະ, ມາວິເຄາະເບິ່ງ. ຫຼັກໆເຮົາກໍວິເຄາະວອລູມເນາະ, ແລ້ວກໍເຮົາກໍຕ້ອງໄດ້ໃສ່ເສັ້ນກາງເບິ່ງອີ່ຫຍັງເນາະທຸກຄົນເນາະ, ແນວຮັບແນວຕ້ານແດ່ ເພື່ອຈະໄດ້ເຂົ້າໃຈເນາະ. ຢູ່ເທິງອັນແນວຕ້ານເນາະ, ຢູ່ລຸ່ມເອີ້ນວ່າແນວຮັບ. ການໃຊ້ວອລູມນີ້ມັນຈະເອີ້ນວ່າໃດທຸກຄົນເນາະ, ເອີ້ນວ່າແທ່ງທີ່ກືນກິນເນາະ. ຖ້າວ່າມັນໃຫຍ່ກ່ອນແທ່ງຕາມຫຼັງແມ່ນເຮົາຈະກົດເນາະ, ຖ້າວ່າມັນເປັນແດງເປັນຂຽວນີ້ ເຮົາກໍຈະໄປຕາມນັ້ນເນາະທຸກຄົນເນາະ. ມາເບິ່ງ ຕອນນີ້ຂໍກົດຂາຍເນາະທຸກຄົນເນາະ, ກົດຂາຍເລີຍ 2 ຫຼຽນ. ຫຼັງຈາກທີ່ໄປປຶບແມ່ນເຮົາປັບເລີຍ, ປັບເງິນເລີຍເນາະທຸກຄົນ, ປັບເງິນສອງໄວ້ເນາະ. ຖ້າວ່າມັນພາດເຮົາໄປສີ່ເນາະ, ຖ້າເບິ່ງເນາະ ໄປສີ່. ມາ ເຫດຜົນທີ່ກົດຂາຍເມື່ອກີ້ເນາະທຸກຄົນເນາະ, ກະມາເບິ່ງຕາມນີ້ ຕາມຈໍເລີຍເນາະ. ໃສ່ ຕົວນີ້ເນາະ, ໂຕອັນລ່າສຸດຕົວນີ້ເຫັນບໍ່ທຸກຄົນ ເຫັນບໍ່? ອັນນີ້ມັນກໍຈະເປັນສີຂຽວເນາະ, ແຕ່ວ່າຢູ່ລຸ່ມນີ້ມັນຍັງບໍ່ຜັກດັນເນາະ. ຖ້າວ່າມັນຂຶ້ນກາຍໂຕນີ້ເນາະ, ໂຕສີຂຽວໂຕນີ້ ໂຕມັນສູງນີ້ ບໍ່ມີສິດກົດຊື້ເນາະ, ແຕ່ວ່າມັນຕ່ຳກວ່າເນາະ, ກໍເລີຍວ່າກົດຂາຍ. ນີ້ທຸກຄົນກໍວິນແລ້ວເນາະທຸກຄົນເນາະ, ເຫັນບໍ່? 16 ຫຼຽນ ຫຼັງຈາກທີ່ເຮົາວິນກັບໄປ, ຫຼັງຈາກທີ່ເຮົາວິນປຶບ ເຮົາກໍໄດ້ໄປສອງເນາະທຸກຄົນ, ບໍ່ແມ່ນເຮົາຊິໄປສີ່ເລີຍໄດ໋, ເຮົາຕ້ອງໄປສອງ. ມາ ອອເດີແລກເນາະທຸກຄົນເນາະ, ອອເດີແລກ ໄລ່ເລີຍເນາະ, 9 ໂມງ 49 ເນາະ, ຫຼືວ່າຕອນອອກອອເດີປະມານ 9 ໂມງ. ແມ່ນແລ້ວເນາະທຸກຄົນເນາະ, ແມ່ນລະ. ມາ ອອເດີນີ້ເຂົາກົດຂາຍອີກ. ອໍ ບໍ່ທັນເນາະທຸກຄົນເນາະ, ບໍ່ເປັນຫຍັງ, ລືມເນາະ, ລືມເບິ່ງ, ມົວແຕ່ອະທິບາຍ. ມາເບິ່ງນຳກັນເນາະ, ເມື່ອກີ້ນີ້ຈະກົດຂາຍເບິ່ງວ່າມັນຊິລົງຫຼືບໍ່ເນາະ, ເພາະວ່າວອລູມໂຕນີ້ ເຫັນບໍ່ທຸກຄົນ? ວອລູມໂຕນີ້ມັນຈະໃຫຍ່ກ່ອນ, ມັນກືນກິນໂຕທາງນີ້ນະ, ໂຕທີສອງນີ້ເນາະ, ນັບແຕ່ເບື້ອງຂວາມືຫາເບື້ອງຊ້າຍເນາະ. ໂຕທີສອງນີ້ມັນນ້ອຍເນາະ, ໂຕນີ້ມັນໃຫຍ່ ກໍເລີຍວ່າຊິກົດຂາຍເນາະ. ເຫັນບໍ່ທຸກຄົນ? ຖ້າວ່າບລູນີ້ໄປທັນເມື່ອກີ້ນີ້ມັນໄດ້ເນາະ, ວ່າຊິກົດຂາຍ ແຕ່ວ່າມັນໄປບໍ່ທັນເມື່ອກີ້ນີ້ເນາະ. ໂອເຄເນາະ, ອັນນີ້ລົບຖິ້ມຊະ. ເກະກະ ມາເບິ່ງຕໍ່ໄປເນາະທຸກຄົນເນາະ, ເບິ່ງຕໍ່ໄປ ເບິ່ງຕໍ່ໄປເລີຍ. ປັບເງິນເນາະ 2 ຫຼຽນ. ຖ້າເບິ່ງນຳກັນເນາະທຸກຄົນເນາະ ຖ້າເບິ່ງນຳກັນ. ເຮົາຈະເບິ່ງແຕ່ວອລຸມທີໜຶ່ງ ໂຕທີສອງເນາະທຸກຄົນເນາະ. ສັງເກດໂຕທີໜຶ່ງ ໂຕທີສອງ. ອໍເດີນີ້ຂໍກົດຂາຍແລ້ວທຸກຄົນເນາະ ເພາະວ່າວອລຸມໂຕແຮງຂາຍນີ້ມັນຫຼາຍເນາະ ມັນຫຼາຍ ເຫັນບໍ່? ໂຕນີ້ມັນຫຼາຍ ກໍເລີຍວ່າກົດຂາຍເນາະ. ຖ້າວ່າໂຕນີ້ມັນຫຼຸດກວ່າໂຕນີ້ ຫຼຸດກວ່າໂຕນີ້ ເຫັນບໍ່? ແມ່ນເຮົາຊິຊື້ເນາະ. ຖ້າວ່າມັນຫຼາຍແບບນີ້ ເຮົາຊິຂາຍ. ແຕ່ວ່າການວິເຄາະ ທຸກໆການວິເຄາະ ທຸກໆເຄື່ອງມືທີ່ເຮົາໃຊ້ໃນການທຽບນີ້ບໍ່ 100% ເນາະ ກໍປະມານ 90 ບໍ 85 ບໍ ປະມານນັ້ນເນາະທຸກຄົນເນາະ. ສະນັ້ນໃຫ້ທຸກຄົນຄຸມອາລົມຕົວເອງເນາະ. ມາ ອໍເດີນີ້ເຮົາກໍພາດເນາະ. ຫຼັງຈາກທີ່ພາດ ເຮົາແມ່ນໄປ C ເລີຍເນາະທຸກຄົນເນາະ ເພື່ອເຮົາຈະໄດ້ກຳໄລ. ເພື່ອເຮົາຈະໄດ້ກຳໄລ ຖ້າວ່າເຮົາໄປສອງຕະຫຼອດ ມັນກໍຊິໄດ້ທຶນເນາະ ກໍເລີຍວ່າໄປ C. ກຽມເນາະທຸກຄົນເນາະ ກຽມປັບເງິນ 5 ວິເນາະ 5 ວິສຸດທ້າຍແມ່ນກົດເນາະ ກົດຊື້ກົດຂາຍເນາະ 5 ວິສຸດທ້າຍ. ມາ ອໍເດີນີ້ຂໍກົດຂາຍແລ້ວທຸກຄົນເນາະ ກົດຂາຍເລີຍ. ເຫດຜົນທີ່ກົດຂາຍກໍຄືແນວນີ້ເນາະທຸກຄົນ ເຮົາກໍອະທິບາຍມາຫຼາຍແລ້ວ ກໍຄືໂຕນີ້ເນາະ ໂຕສີຂຽວນີ້ ເຫັນບໍ່ທຸກຄົນ? ສີຂຽວປຶບ ມັນເປັນສີແດງ ຫຼັງຈາກນັ້ນສີແດງນີ້ມັນກືນກິນໂຕທີ່ສີຂຽວນີ້ເນາະ ມັນໃຫຍ່ກ່ອນ ກໍເລີຍວ່າກົດຂາຍເນາະ. ປະມານນັ້ນເນາະທຸກຄົນເນາະ ໃຫ້ທຸກຄົນເຂົ້າໃຈແນວນັ້ນເນາະ ບໍ່ມີຫຍັງຍາກ ບໍ່ມີຫຍັງຍາກຫຼາຍເນາະທຸກຄົນເນາະ. ປະມານນີ້. ທຸກຄົນຖ້າເບິ່ງນຳກັນວ່າມັນຊິວິນຫຼືບໍ່ເນາະ. ອໍ ບໍ່ໄດ້ເນາະທຸກຄົນເນາະ ມັນຊິເລີ່ມເປັນແທ່ງທີ່ແບບວ່າສະຫຼັບເນາະ ແດງຂຽວ ແດງຂຽວ. ບໍ່ເປັນຫຍັງເນາະທຸກຄົນ ໄປ C ເນາະ ຫຼັງຈາກໄປ C ກໍໄປ 9 ເນາະ ຈາກພາດ 9 ກໍໄປ 19 ຫຼືວ່າໄປ 18 ເນາະ. ອັນນີ້ແມ່ນໄປ 8 ກໍໄດ້ ໄປ 9 ກໍໄດ້ເມື່ອກີ້ນີ້ເນາະ ແຕ່ວ່າບໍ່ໄດ້ເລືອກໄປ 9 ເພື່ອຈະໄດ້ກຳໄລເພີ່ມຂຶ້ນ. ມາ ອໍເດີຕໍ່ໄປກຽມແລ້ວທຸກຄົນເນາະ ກຽມເລີຍ. ອໍເດີນີ້ຂໍກົດຊື້ເນາະທຸກຄົນ. ເບິ່ງນຳກັນເນາະ ວ່າການວິເຄາະເນາະ ຫຼືວ່າບົດຮຽນທີ່ບຸນມະນີໄດ້ຮຽນມາ ມັນຊິຕົງຕາມທີ່ຕົວເອງໄດ້ຮຽນຫຼືບໍ່ເນາະທຸກຄົນເນາະ. ໃນການທີ່ເຮົາຈະຊອກຮຽນແມ່ນມີຫຼາຍເນາະທຸກຄົນເນາະ ຢູ່ໃນຢູທູບ ຕິກຕັອກເນາະ ເທຣດເດີຢູ່ໃນເມືອງລາວເຮົາກໍຫຼາຍແລ້ວເນາະ ສາມາດທີ່ຈະເຂົ້າໄປເບິ່ງເນາະ. ແລ້ວທຸກໆການລົງທຶນມັນມີຄວາມສ່ຽງເນາະ ມີໄດ້ມີເສຍ. ຜູ້ໃດທີ່ຍອມຮັບຄວາມສ່ຽງໄດ້ແມ່ນສາມາດທີ່ຈະລົງທຶນໄດ້ເນາະທຸກຄົນເນາະ. ອໍເດີນີ້ ອໍ ໄປ 19 ເນາະທຸກຄົນເນາະ ໄປ 19. ອໍເດີນີ້ເຮົາກໍພາດແລ້ວເນາະ ພາດຢູ່ ໜຶ່ງ ສອງ ສາມ ອໍ ພາດສາມໄມ້ແລ້ວທຸກຄົນເນາະ ວິນໜຶ່ງ ພາດສາມໄມ້ວິນໜຶ່ງ. ແຕ່ວ່າເຮົາໄດ້ໄມ້ນີ້ເຮົາກໍໄດ້ກຳໄລເນາະທຸກຄົນເນາະ. ມາ ອໍເດີນີ້ຂໍກົດຊື້ເນາະທຸກຄົນ ຊື້ຊະ. ຖ້າເບິ່ງນຳກັນເນາະທຸກຄົນ ຖ້າເບິ່ງວ່າການວິເຄາະຂອງເຮົາ ແລະກະບົດຮຽນຂອງເຮົາ ມັນຈະຕົງຕາມທີ່ເຮົາໄດ້ຮຽນໄດ້ສຶກສາຫຼືບໍ່ເນາະທຸກຄົນເນາະ. ແລ້ວຄືບຸນມະນີໄດ້ເວົ້າເນາະ ວ່າທຸກໆການວິເຄາະແມ່ນບໍ່ມີເນາະ ບໍ່ມີທີ່ແບບວ່າ 100% ບໍ່ມີ 100% ບໍ່ມີຄຳວ່າ 100% 80 90 ປະມານນັ້ນ. ສະນັ້ນ ໂຕທີ່ 100% ກໍຄືໃຈເຮົາ ອາລົມຂອງເຮົາ ຄວບຄຸມຂອງເຮົາເນາະທຸກຄົນເນາະ. ສາມ ສອງ ໜຶ່ງ ດີດມາແຮງເນາະທຸກຄົນເນາະ ດີດລົງແຮງ ໄປ 30 ໄປ 19 ແລ້ວກໍໄປ 39 ເນາະທຸກຄົນເນາະ. ໂທ້ ມາທຸກຄົນເນາະ ກຽມເບິ່ງນຳກັນເນາະ ກຽມວິເຄາະໄປນຳກັນ. ມີໄດ້ມີເສຍເນາະທຸກຄົນ 116 ຫຼຽນຈະຫາຍໄປໃນ 8 9 ນາທີນະທຸກຄົນເນາະ ເຫັນບໍ່? ໃນການທີ່ເຮົາລົງທຶນ ສະນັ້ນເຮົາຍອມຮັບຄວາມສ່ຽງເນາະ ກົດຊື້ເນາະທຸກຄົນເນາະ ຊື້. ເອົ້າ ໄປບໍ່ໄດ້ ອໍ 89 ທີ່ຈິງໄປ 39 ມັນໄປ 89 ບໍ່ເປັນຫຍັງເນາະ. ເມື່ອກີ້ນີ້ເຂົາກົດຂາຍແມ່ນບໍ່? ມັນຊິກົດຂາຍແລ້ວບໍ່ໄດ້ ຫຼືວ່າກົດຊື້ບໍ? ຖ້າເບິ່ງນຳກັນເນາະທຸກຄົນເນາະ ຖ້າເບິ່ງເລີຍ. ໃນງົບ 10 ປາຍຫຼຽນເນາະ 110 ປາຍຫຼຽນ 116 ຫຼຽນ ຫາຍໄປໃນພິບຕາເລີຍ 10 ນາທີ 8 9 ນາທີ ຫາຍໄປແລ້ວທຸກຄົນເນາະ. ຖ້າວ່າເຮົາຄຸມອາລົມໄດ້ ຫຼືວ່າເຮົາຍອມຮັບຄວາມສ່ຽງຂອງມັນໄດ້ ແມ່ນໄດ້ເນາະທຸກຄົນເນາະ. ມາ ປັບເງິນຕໍ່ໄປ 30 39 ເນາະທຸກຄົນເນາະ. ອໍເດີນີ້ເຮົາຕ້ອງແມ່ນຢຳ ແ ມ່ນຢຳ ແລ້ວກໍໃຫ້ໝັ້ນໃຈທີ່ສຸດເນາະທຸກຄົນເນາະ. ເອົາທອງຄຳຄືເກົ່າເນາະທຸກຄົນເນາະ ທອງຄຳຄືເກົ່າ. ມາ ຂໍກົດຊື້ເນາະທຸກຄົນເນາະ ຊື້ໄປ ເປັນໄງເປັນກັນ. ຊ່ວງນີ້ມັນຈະເປັນກາບສະວິງເນາະທຸກຄົນເນາະ ຫຼືວ່າກາບນິ່ງ ເຫັນບໍ່? ຂຶ້ນມາຍາວໆແລ້ວທຸກຄົນເນາະ. ຖ້າວ່າໄດ້ໃບນີ້ແມ່ນກຳໄລເນາະ ຖ້າວ່າເສຍແມ່ນຊິ all in all in ກໍບໍ່ໄດ້ຂຶ້ນມາເລີຍເດ້ 48 45 ຫຼຽນເນາະ. ຖ້າເບິ່ງນຳກັນເນາະທຸກຄົນເນາະ. ມາ ຂຶ້ນໄປ ຂຶ້ນໄປ ບໍ່ຢາກເບິ່ງເລີຍເນາະທຸກຄົນເນາະ ບໍ່ຢາກເບິ່ງເລີຍ ເອີຍ. ສີ່ ສາມ ສອງ ໜຶ່ງ ວິນ. ວິນແລ້ວເນາະທຸກຄົນເນາະ. ເອີ ເຮົາໄດ້ກຳໄລແລ້ວເນາະ ງົບ 16 ຫຼຽນໄດ້ 100 ແມ່ນແຫຼະ ງົບ 116 ຕອນນີ້ 121 ເນາະ. ມາ ໄປຕື່ມໄມ້ໜຶ່ງ ສອງໄມ້ພໍເນາະ ໄປຕື່ມສອງໄມ້ເນາະ ຫຼືວ່າເບິ່ງຕະຫຼາດນຳກັນເນາະ ວ່າງາມຫຼືບໍ່. ມາ ຄົນນີ້ຂໍກົດຊື້ນະທຸກຄົນເນາະ ກົດຊື້ ເພາະວ່າແຮງຊື້ເນາະ ມັນຍັງຫຼາຍເນາະ ມັນຍັງຫຼາຍກວ່າ ນີ້ເຫັນບໍ່ທຸກຄົນເນາະ ໂຕນີ້ເນາະ ໂຕນີ້ມັນຍັງຫຼາຍກວ່າໂຕທີ່ເປັນແດງ ມັນກືນກິນເລີຍເນາະທຸກຄົນເນາະ ມັນກືນກິນໂຕສີແດງນີ້. ຊື້ໄປເນາະທຸກຄົນເນາະ ເມື່ອກີ້ນີ້ເຮົາໄດ້ ຖ້າເບິ່ງນຳກັນເນາະທຸກຄົນເນາະ ເຮົາຈະໄປໄມ້ລະໜ້ອຍ ແລ້ວກະເກັບກຳໄລເທື່ອລະໜ້ອຍເນາະ ບໍ່ແມ່ນວ່າ 100 ຫຼຽນເຮົາຈະເອົາເປັນ 200-300 ຫຼຽນ ບໍ່ໄດ້ເນາະທຸກຄົນເນາະ. ສຳລັບຂ້ອຍບໍ່ໄດ້ ຄົນອື່ນຂ້ອຍບໍ່ຮູ້ນະ. ກຳໄລເນາະທຸກຄົນເນາະ ອັນນີ້ໄມ້ນີ້ກໍວິນ ກຳໄລຢູ່ທີ່ 16 ຫຼຽນກໍໄດ້ປະມານ 4-5 ຫຼຽນ 4-5 ຫຼຽນ 5 ຫຼຽນປາຍໜ້ອຍໜຶ່ງ. ມື້ນີ້ກໍຈະຢຸດເນາະທຸກຄົນເນາະ ຢຸດ ເພື່ອບໍ່ໃຫ້ເຮົາຢູ່ກັບຕະຫຼາດດົນເນາະທຸກຄົນເນາະ. ຖ້າວ່າເຮົາຢູ່ໃນຕະຫຼາດດົນມັນສ່ຽງໄດ໋ທຸກຄົນເນາະ ສ່ຽງທີ່ຈະເຮັດໃຫ້ພອດເຮົາແຕກ ຈະເຮັດໃຫ້ເຮົາເທຣດເສຍຫຼາຍເນາະທຸກຄົນເນາະ. ມາ ຄລິບນີ້ກໍຄືບໍ່ແມ່ນການຊັກຊວນຜູ້ໃດໃດໆເລີຍເນາະ. ຜູ້ໃດທີ່ຈະເຂົ້າມາແມ່ນເຂົ້າມາດ້ວຍໃຈຕົວເອງ ລົງທຶນດ້ວຍໃຈຕົວເອງ. ເຈີຄລິບຕໍ່ໄປທຸກຄົນເນາະ ມີໄດ້ມີເສຍ.